ອັນນີ້ແມ່ນ ຄືແມ່ນໜໍ່ບົງຫວານເດີພີ່ນ້ອງເດີ ບົງຫວານພັນນ້ຳເຜິ້ງເຮົານີ້ ນີ້ເຫັນບໍ່ ສຸດແຕ່ຈະເກີດພີ່ນ້ອງເອີຍ ສຸດແຕ່ຈະເກີດ ບໍ່ມີນ້ຳຫົດ. ນີ້ໜໍ່ບົງຫວານ ສາມາດກິນດິບໄດ້ພີ່ນ້ອງ ໂດຍທີ່ບໍ່ຕົ້ມກໍໄດ້ ມັນຈະອອກຫວານໆ ຫອມໆ ຄືອັນມັນເຜົານີ້ລະ. ນີ້ສອງສາມໜໍ່ພີ່ນ້ອງ ນີ້ໜໍ່ນີ້ກໍໄດ້ ນີ້ໜໍ່ນີ້ ສຸດແຕ່ຈະເກີດ ບໍ່ມີນ້ຳຫົດ. ນີ້ ໂຕນີ້ພ້ອມນີ້ ໄດ້ສາມໜໍ່ສີ່ໜໍ່ແລ້ວເກີດຂຶ້ນມາກໍໄດ້. ກ້າມື້ນັ້ນກ້າຫ້າເບົ້າພີ່ນ້ອງເອີຍ ໄດ້ເບົ້າດຽວ ຕາຍ. ກ້າຍາກໜໍ່ໄມ້ອັນນີ້ ຂ້າພະເຈົ້າກໍຍອມຢູ່ໄດ໋. ໝູ່ຄູ່ພີ່ນ້ອງສັ່ງກໍຫຼາຍໜໍ່ໄມ້ອັນນີ້ ແຕ່ວ່າກໍຊິພະຍາຍາມກ້າໃຫ້ເດີພີ່ນ້ອງເດີ ອົດໃຈລໍ. ແຕ່ວ່າໃນຊ່ວງນີ້ກໍຍັງບໍ່ສາຍເກີນໄປ ຍັງກ້າໄດ້ຢູ່. ແຕ່ວ່າຍາມຝົນລົງນີ້ແມ່ນກ້າບໍ່ໄດ້ໜໍ່ໄມ້ນີ້ ມັນກ້າຍາກ ຝົນລົງ ເພາະວ່າດິນມັນເຢັນພີ່ນ້ອງ. ອັນນີ້ດິນຍັງບໍ່ເຢັນ ດິນຍັງຮ້ອນຢູ່ ກ້າໄດ້ຢູ່. ແຕ່ວ່າກໍຊິພະຍາຍາມໃຫ້ແຫຼະ ໃຫ້ໄດ້ຄູ່ຄົນເນາະ ບໍ່ຫຼາຍກໍເອົາ. ຄືສ່ຽວສັ່ງທາງບ້ານກໍ 10 20 30 ເບົ້າ ກໍຄືຊິໃຫ້ໄດ້ບໍ່ຮອດດອກ. ກໍຊິພະຍາຍາມ ເພາະວ່າໄດ້ປູກ ປັນກັນປູກພີ່ນ້ອງ ໜໍ່ບົງຫວານນີ້. ແຕ່ວ່າມັນຕິດແລ້ວກໍງ່າຍ ເກີດຍາມແລ້ງກໍໄດ້.